ແຕກຕ່າງກັນ ເພາະວ່າຂ້ອຍກໍໄດ້ສອບມີແຕ່ 10 ພັນ. ໃຈຕົນເນາະ. ເວົ້າຄວາມຈິງນະ ເພາະວ່າເຮົາບໍ່ເອົາຫຼາຍ. ໂດຍ. ຕົວນີ້ມັນເປັນເຂົ້າໃໝ່ເດີ. ແມ່ນໆ ເປັນຄວາມຈະ ອໍ ມັນໃຊ້ບໍລິການເອງອີກ. ໜຶ່ງ ສອງ ສາມ ເລີຍເຂົາເບກປູນເນາະ ໂຕນໜຶ່ງ ສອງໂຕນ. ເສຍຫາສອບຍັງເມື່ອຍເນາະ. ໂອ້ ມີອັນນັ້ນເຊີຍເນາະ ມີຄ້ຳ ບໍ່ຫຼຸບບໍ່ເນາະ? ມັນແຖມຄ້ຳພ້ອມ ບໍ່ຫຼຸບບໍ່ຈະ? ບໍ່ແກະອອກບໍ່? ແກະອອກກໍໄດ້ຕົວນັ້ນ. ເອົາ ໂຕເທົ່າໃດ? ອັນນີ້ແຖມບໍ່ນີ້? ແຖມຄ້ຳ. ແຖມຄ້ຳນະ. ຄືດີແທ້. ແຖມຄ້ຳ. ໂອ້ ຮ້ານນີ້ໄດ້ເລື່ອງນະວະ. ໂອ້ ຮ້ານພີ່ນ້ອງ ປຸນເດີ ຮ້ານຕົວນີ້. ຄ້ຳລຸ້ນນີ້ຫ້າມໂດນນ້ຳ ເປັນສີລອກ. ຫຼິ້ນງຽບເນາະ ບໍ່ມີລູກຄ້າ ໄປກັນນອນໝົດ ບໍ່ມີເງິນແລ້ວ ຊື້. ເຈົ້າເປັນຈັ່ງໃດເນາະ? ເປີດພາບມາບັດນີ້ ພີ່ເດີ ພີ່ນ້ອງເດີ ມາຊື້ເຂົ້ານ້ອງອັບດຸນ ທາງບ່າວຕຽງເພິ່ນມາຮອດແລ້ວເນາະ. ຊິໄປແຈກເຄື່ອງແຈກຂອງກ່ອນ ຊື້ເຄື່ອງຊື້ຂອງກ່ອນ ເປັນຈັ່ງໃດເນາະ? ຊື້ເຂົ້າໄປ. ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຸ່ງ ເປັນຈັ່ງໃດເນາະ? ຊິອອກໄປຊື້ເຄື່ອງກ່ອນເນາະ. ສະບາຍດີເດີນ້ອງເມກ ເຂົ້າເຫັນໝົດເລີຍເນາະ. ຂາຍຂາດຂາຍໝານຢູ່ນີ້ໃດ ແມ່ຄ້າຊ່ວງນີ້ ເຂົ້າເລີ່ມອຶດແລ້ວເນາະ ເລີ່ມເຂົາຊື້ແລ້ວເດ້. ມັນຊິຂາດຕະຫຼາດໜ້ອຍໜຶ່ງຊ່ວງນີ້ ເພາະວ່າອຶດເຂົ້າອຶດນ້ຳແລ້ວ ເດືອນ 4 ເດືອນ 5 ເດືອນ 6 ເດືອນ 7 ເນາະ. ເຂົ້າກໍເລີ່ມໝົດເລີຍ ຮອດຍາມນາ ຮອດຍາມນາດຳນານີ້ ມັນກໍເລີ່ມມີເຂົ້າກິນ. ທຸກຍາມນີ້ ຄືນ້ອງພິນວ່າແຫຼະ ຍາມເດືອນ 4 ແຫຼະທຸກ ແຕ່ເດືອນ 4 ຮອດເດືອນ 12 ໜັກເຕີບເດ້ 8 ເດືອນເນາະ. ແມ່ນນ້ອຍຫາເງິນ ໄປ ຈັກໜ່ອຍໄປຊື້ກ່ອນ. ມາ ພີ່ນ້ອງເອີຍ ໃສ ເຈົ້າຂອງບໍ່ຢູ່ ເພິ່ນເດ້ ບໍ່ຢູ່ກໍໄປພຸ້ນ. ຮະ ເຈົ້າຂອງໄມ່ຢູ່ ມີຫຼາຍຮ້ານ. ຮ້ານນີ້ກໍໄດ້ ເທົ່າໃດ? ອະໄລບໍ່? ຫ້າສອບ ຫຼຸດເທົ່າໃດ? ຫ້າສອບບໍ່? ເອົາແຕກຕ່າງກັນ ເພາະວ່າຂ້ອຍກໍໄດ້ສອບມີແຕ່ 10 ພັນ. ໃຈຕົນເນາະ. ເວົ້າຄວາມຈິງນະ ເພາະວ່າເຮົາບໍ່ເອົາຫຼາຍ. ໂດຍ. ຕົວນີ້ມັນເປັນເຂົ້າໃໝ່ເດີ ເປັນເຂົ້າໃໝ່ ເປັນເຂົ້ານັ້ນ. ນັ້ນແຫຼະ. ບັດນີ້ມັນອ່ອນ ມັນແຊບ ຄວາມໝາຍວ່າມັນບໍ່ຕາກເດ້. ມັນບໍ່ແມ່ນເຂົ້າເກົ່າ. ໂດຍ ໂດຍ. ກໍສີໃໝ່ໆ ກໍກ່ຽວໃໝ່ໆ ຫັ້ນເດ້. ມີແຕ່ຫາເຍາະ. ສົມພໍແລ້ວຈັ່ງໄດ້ລົດນີ້. ແມ່ນໆ ເປັນຄວາມຈະ ອໍ ມັນໃຊ້ບໍລິການເອງອີກ. ໜຶ່ງ ສອງ ສາມ. ອອກກຳລັງກາຍ ກິນເຂົ້າອີ່ມແລ້ວອອກກຳລັງກາຍ. ນັ້ນແລ້ວ ໄດ້ນຳກັນ. ໜຶ່ງ ສອງ ສາມ. ຄັນໜຶ່ງກໍຫອມເນາະ ເຂົ້າເຮົາສະດາຍ. ບໍ່ແລ້ວ ຄັນຄືແຕ່ກ່ອນເຮົາຂາຍເຂົ້າເກົ່ານີ້ ໂອ້ໂຫ ມັນເປັນເຂົ້ານັ້ນແຫຼະ ເຂົ້າໃໝ່ ຂາຍຕົວດີໆ ເອົາໃຫ້ ເຂົ້ານາແຊງບໍ່ນີ້? ແມ່ນ. ເຂົ້າໃໝ່ເດີ ເຂົ້ານາແຊງເດີ ເປັນເຂົ້າໃໝ່ ແຊບຄືກັນ. ແຊບບໍ່ແຊບບໍ່ຮູ້ມັນແຫຼະ ຜູ້ກິນ. ເອີຍ. ຂາຍເຂົ້າ ມັນ ກັບມາທີ່ລຸ່ມເດີ ຄັນຊິຈາກກັບມາກ່ອນກໍເອົາຕົວໃໝ່ ເອົາຕົວໃໝ່ ເພາະວ່າປາກມັນບໍ່ດີຕິຫັ້ນ ເຂົາເຮັດແນວນັ້ນ ເອົາຕົວໃໝ່. ເຮັດດີເດ້ ໂຍນສັດຈວກ. ໄປເດ ໄປເດເນາະ ໄປບ້ານຕາກ້ຽວ. ໂອ້ ຢູ່ທີ່ເຈື່ອງ ຄົນອັນຫຼາຍເຕີບເນາະ ຢູ່ເຈື່ອງ. ສາມເນາະ ສີ່ແລ້ວ ສອບໜຶ່ງ. ອີຫຍັງນີ້ ບໍ່ໃຊ່ ຕົວກະແຈບໍ່ ກະແຈອີຫຍັງ ແຈຫ້ອງ ເອົາເລີຍ ຢ່າສາຍ ຢ່າສາຍ. ເຂົາເບກປູນເນາະ ໂຕນໜຶ່ງ ສອງໂຕນ ເສຍຫ້າສອບຍັງເມື່ອຍເນາະ. ເຮົາບໍ່ໄດ້ອອກກຳລັງກາຍ. ຊ້ອມຈາກມວຍນີ້ມັນປວດ. ໃຫ້ນ້ອງເມກແລ່ນເຕະບານນີ້ຊິໄດ້ເທົ່າໃດຈັກຮອບ? ຊິແລ່ນເຕະບອກເຕະບານນີ້ໄດ້ຈັກຮອບຈັ່ງ? ໂອ້ຍ ຜິດເລີຍ ເວົ້າແລ້ວບໍ່ຈ່າຍເງິນລາວ ຢ່າງນີ້ເລີຍ. 3,100,000 ຊ່ວຍເຫຼືອເຂົາ ໂດຍ ພໍໄດ້ບຸນເຂົານຳເຂົາອີກ ເຫັນເດີຢູ່ເນາະໃນຄລິບ ໂອ້ ເຂົາວ່າລາວໄປຫຼາຍໝ່ອງຫຼາຍບ່ອນ ບໍ່ ແມ່ນແຕ່ວ່າ ໄປ ໂອເຄ ໂອເຄ ໄປ. ເສື້ອຜ້າຫົ່ມໄປຢ່າງນີ້ເລີຍເນາະ ນີ້ແຫຼະ ໃສ່ໝົດເລີຍ ເສື້ອຜົມຫຍັງ ເບົາເຈັບຈັດການ ຈົນຫາຍໃຈບໍ່ໄດ້. ຈາກນັ້ນແຮງ ຜົມນົມ ທາງພຸ້ນ ທາງພຸ້ນ. ສະບາຍ ນັ່ງຂາຍເຄື່ອງ ບໍ່ໄດ້ທຸກໄດ້ຍາກ. ມີບໍ່? ເສື້ອບໍ່? ເສື້ອຜູ້ຍິງ ສົ່ງເສື້ອ ເສື້ອຜູ້ຍິງ. ຮະ? ປະມານ 10 ປີ 11 ປີເນາະ. ຜູ້ຍິງບໍ່? 11 ປີ ບໍ່ມີ. ມີແຕ່ສ່ຳນັ້ນ ມີແຕ່ໄຮໂຊນະ. ຕາມເບິ່ງ ເບິ່ງແຕ່ຊົງ ໂຊສະບືຫັ້ນ. ບໍ່ແມ່ນ ມີແຕ່ໂຊໝົດແລ້ວພຸ້ນ ມີຢູ່ ມີແຕ່ໂຊຫຼາຍລະ. ບໍ່ໄດ້ດອກ ໂອ້ ນ້ອຍ ໂອເຄ ໂອເຄ ໄດ້ແລ້ວ ໄດ້ແລ້ວ ຂອບໃຈຫຼາຍໆ ຢູ່ດີມີແຮງ. ແມ່ນຫຍັງ? ເຈ້ລົດບໍ່? ໂທລະສັບ ຢູ່ໃນຫັ້ນແຫຼະ. ໄປເອົາ ໄດ້ແລ້ວ ຖື ຄືວ່າຖືລົງມາ ຄືວ່າຖື ຢູ່ໃນລົດ ເຈົ້າຂອງກໍໄດ້ ບໍ່ມີນະ ມີແຕ່ພຸ້ນ. ແຕ່ເບິ່ງບໍ່ໄດ້ມີຄົນ ບໍ່ທັນເອົາເຂົ້າ ພຸ້ນ ອັນເນີ້ຍ ຄາລູກ ໄດ້ແລ້ວ ຢ້ານເຈົ້າຄາລູກເຈົ້າ. ບໍ່ຄາ ບໍ່ຄາ ອ້າວ ບໍ່ຄາບໍ່? ມາຊະ ເຂົາເບິ່ງບໍ່ໄດ້ ເຂົາບໍ່ຢາກ ເຫັນອຸ້ມລູກເນາະ ຄາລະ ບໍ່ຢາກກວນຫັ້ນນະ. 11 ປີ 11 12 ປີນະ ແນະນຳໃຫ້ແດ່. ຍິງ ທັງແຂນສັ້ນ ທັງແຂນຍາວ ທັງສົ້ງ ທັງຫຍັງແດ່ ຫຍັງແດ່. ມັນຄືມາກິດມາຮຽນແທ້. ຄັນນີ້ມັນເນາະ ມັນໃຫຍ່ພຸ້ນ. ຮະ? ເປັນສີເຂົາກໍມັກໃສ່. ເອີ ສ່ຳນັ້ນແມ່ນຢູ່. ນີ້ເນາະ. ໂດຍ. ໂຕເທົ່າໃດ? ຄັນວ່າໂຕຍາວໂຕບໍ່ໄດ້. ເອົາສອງຕົວ. ເອີ ອັນໂຕນີ້ຊິໄດ້ຢູ່ດອກ ເຈົ້າ ໂຕນັ້ນ ອັນໂຕເພິ່ງວັບເພິ່ງວັບນີ້ຊິບໍ່ໄດ້. ແຕ່ວ່າກໍໄດ້ຢູ່ ແຕ່ມັນ ເອົ້າ ຄືຊື່ລູກຂ້ອຍແທ້. ເອີ ເຈນນີ້ ເຈນນີ້ຄືກັນນະ. ເອີ ເອົາສີດຽວ ຫຼືວ່າສີດຳ? ເອີ ກໍ ເອີ ນັ້ນແຫຼະ. ສະຫຼັບກັນ. ບໍ່ຖືກມາປ່ຽນກໍໄດ້ຢູ່ຕາ. ໄດ້ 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 ມາປ່ຽນໄດ້. ຫ້າມຜູແອວເດ້ ແອວ ບໍ່ໄດ້ພູດແອວເດີ. ນີ້ໂຕເທົ່າໃດ? ໂຕນີ້ 120,000. 20 20 ໄວໆ. ເອີ ງາມ. ຕອນນ້ອງອຳດຸນ 11 ປີກໍໃຫຍ່ເຕີບເດ້ ນ້ອງອຳດຸນ. ໂອ້ ມີອັນນັ້ນສວຍເນາະ. ມີຄ້ຳ ບໍ່ຫຼຸບບໍ່ເນາະ? ມັນແຖມຄ້ຳພ້ອມ ບໍ່ຫຼຸບບໍ່ຈ້ະ? ບໍ່ແກະອອກບໍ່? ຫື? ແກະອອກກໍໄດ້ໂຕນັ້ນ. ແຂນສັ້ນມີບໍ່? ຢ້ານຈະຫຼຸບມັນດອກ ຂາຍຄ້ຳ. ເສື້ອ ເສື້ອ ເສື້ອໃນ ໂອ້ ເປັນເສີດບໍ່? ເສື້ອນີ້ບໍ່ ເສື້ອແຂນສັ້ນທຳມະດາ. ນີ້ໆ ແນວນີ້ ເປັນຈັ່ງຊີ້ນີ້ ແບບນີ້ແຫຼະ. ແຕ່ມັນ ໂຕນີ້ມັນນັ້ນໂພດເນາະ. ໂຕນີ້ນີ້ ໂຕເບີນ້ອຍມີຢູ່ບໍ່? ບໍ່ ມີແຕ່ສ່ຳນັ້ນ. ຄັນຖ້າ 12 ປີໃສ່ໄດ້ຢູ່. 11 ໄດ້ຢູ່. ເອີ ເອົາ ໂຕເທົ່າໃດ? ອັນນີ້ແຖມບໍ່ນີ້? ແຖມຄ້ຳ. ແຖມຄ້ຳນະ. ຄືດີແທ້. ແຖມຄ້ຳ. ໂອ້ ຮ້ານນີ້ໄດ້ເລື່ອງນະວະ. ໂອ້ ຮ້ານນີ້ພີ່ນ້ອງເອີຍ ມາເດີພີ່ນ້ອງເດີ. ພຸ້ນ ຊື້ເສື້ອແຖມສອຍຄ້ຳພ້ອມ. ນີ້ລາຄາຄ້ຳດີເດ້ນີ້. ໂຕເທົ່າໃດນີ້? ໂຕນີ້ໂຕລະ 80. ຄ້ຳມັນກໍໄດ້ສະລຶງໜຶ່ງແລ້ວເດ້. ໂຕນີ້ງາມກວ່າຈັງເນາະ. ເອີ ສີດຳ. ສິບ ໂຕນີ້. ສີນີ້. ອ່ະ ຫຼຸດໃຫ້ເດີ. ຖ້າມັນຫຼຸດແລ້ວ ຂ້ອຍສຸດຫຼຸດນະ ຫຼຸດສຸດໆເລີຍເດ້ ກັບນ້ອງເມກ. ເອົາ ພໍແລ້ວ ນີ້ກໍຂາຍກາເຟເບິດສອບໜຶ່ງ. ກຳລັງປູກ. ບໍ່ມີແລ້ວກາເຟໄປລັກເອົາ. ໂອ້ ມີແຕ່ຄ້ຳອີ່ຫຼີເນາະ. ອັນໝູ່ປຸ້ນເດີ ຮ້ານໂຕນີ້. ຄ້ຳລຸ້ນນີ້ຫ້າມໂດນນ້ຳ ດຽວສີລອກ. ເອີ ໃຫ້ບໍ່ເຈັບໃສ່. ໂອເຄຈ້າ. ເສື້ອໃຫ້ບໍ່. ໂອເຄ. ຫຼຸດໄດ້ຫຼຸດເນາະ ຈົນເຫຼືອ 650,000 600,000 ຈະໄດ້ວ່າ 600,000 ເດ້ຈ້ະ 600,000 ຖ້ວນເດ້ຈ້ະ. ມາຢືນແປັບດຽວເກືອບເຄິ່ງລ້ານ. ໃກ້ລະ ໃກ້ເຄິ່ງ. ເອີ ໃກ້ເຄິ່ງເນາະ. ໃກ້ເຄິ່ງເລີຍ 600,000 ປາຍ. 650,000. ເບິ່ງດູ. ເກີບ ສາມ ສີ່ ຫ້າ ຫົກ ໂອເຄ. ເກີບບໍ່ມີເນາະ. ເກີບມີຢູ່ປະເບິ່ງນະ. ໂອເຄ ເສຍແລ້ວ ເຈົ້າຈັບກ້ອງ. ເອົາ ໂດຍ. ອັນນີ້ກໍຮ້ານເຈົ້າ. ເອົາເກີບ ເກີບ. ໂອ້ ເປີດບໍ່? ອັນນີ້ບໍ່ ເຈນນີ້? ແມ່ນ. ປື ຈັກປີ? ປີປາຍ. ປີປາຍ. ສ່ຳກັນອີກ ພີ່ນ້ອງເອີຍ. ປີ 5 ເດືອນ. ລູກບໍ່ຕຽງ ປີ 7 ເດືອນ. ນີ້ 5 ເດືອນ. 2 ເດືອນ. ແຕ່ໂຕນີ້ບໍ່ໃຫ້ເວົ້າ ນີ້ຈັບຄໍຢູ່ໂດນນີ້ນະ. ສອງເທົ່າ. ສອງເທົ່ານີ້ແຫຼະ. ສອງເທົ່າເຄິ່ງ. ເອີ ໃຫຍ່ກວ່ານີ້ ນ້ອຍ ໃຫຍ່ກວ່າ. ວ່າ 11 ປີ. ໜ້າຈະພໍດີເນາະ. ເນາະ. ນ້ອຍບໍ່? ຄູ່ເທົ່າໃດ? ໂຕນີ້ຄູ່ໜຶ່ງ. ມັນໂຕໃຫຍ່ຢູ່ ແຕ່ຕີນມັນ ເອີ ໃຫຍ່ເນາະ. ກໍບໍ່ຕີນໃຫຍ່ປານນັ້ນດອກ. ເອົາ ເອົາ ເຮົາວ່າໜ້າຈະສ່ຳນີ້ແຫຼະ. ເອີ ສອງຄູ່. ເອົາສອງຄູ່ ສີດຳນຳເນາະ. ໂດຍ. ໃສ່ຫາໜໍ່ໄມ້ໄດ້ຢູ່ບໍ່ເຮີ້ຍ ລຸ້ນນີ້ເນາະ? ຫື ຊິໄດ້ມັ້ງ. ເອົາກະແຕບໃສ່ເງິນບໍ່? ເອີເນາະ ນີ້ໄອເດຍທີ່ສຸດເຈັງ. ສາວ ຕອນນັ້ນຢູ່ເນາະ ຕົວນີ້ຄືຢູ່ເນາະ ກໍຕະລຸມຊະ ໂອ້ ຄັກໆໆ ເອົາອີ່ຫຼ້າ ໄດ້ເງິນແລ້ວກະເອົາເງິນ ເອົາກະເປົາໄປໃສ່ ລະວັງເດ້ ເທົ່າໃດ? ຕົວນັ້ນ 85 ໃສ່ ເອີ ເອົາມາ ຈັດມາ ຫຼຸດໄປເດີ ໂດຍ ເອົານຳ 80 ກໍໄດ້ ຫຼຸດໄປ ຫຼຸດຕັ້ງ 5,000 ກີບ 5,000 ແມ່ນ້ອຍເດ້ນີ້ ບໍ່ແມ່ນໃດ ບໍ່ແມ່ນຕົວນີ້ບໍ່? ຕົວຂາວຫັ້ນໃດ ໂອ້ ຕົວຂາວນີ້ 250,000 ແລ້ວ ເສັດບາດ ເອົາຕົວໃດ? ຊິວ່າຕົວນີ້ບໍ່? ຕົວນີ້ໜ່ວຍລະແສນ ຄືຢູ່ຕົວນີ້ເນາະ ຕົວນີ້ມັນຈະ ຕົວນັ້ນກໍໄດ້ແຫຼະ ມັນໄຮໂຊໂພດ ບໍ່ເຂົ້າກັບໝໍປານໃດດອກ ບໍ່ເຂົ້າດອກຕົວນັ້ນ ໃສ່ໂສ້ ຕົວນີ້ມັນໝັ້ນດີ ຫຼາຍກວ່າ ເຈນນີ້ ແຕ່ວ່າໂຕນ້ອຍ 240,000 ເຈນນີ້ຢູ່ພຸ້ນ ລູກຂ້ອຍນີ້ໃຫຍ່ ໂຕໃຫຍ່ຕັນໆ ເທົ່າໃດທັງເບິດ? ພໍດີ 240,000 ທັງເບິດ ຈະເຫຼືອໃຫ້ນ້ອງໄໝເນຍ? ເຫຼືອ ເຫຼືອ ບໍ່ເຫຼືອ ພໍ່ກຽວຊິໃສ່ຖົງ ຊື້ຖົງໄວ້ ຊື້ໄດ້ບໍ່ໃຊ້ເງິນຊະ ຂອບໃຈຈ້າ ໂອເຄ ໄປ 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 ຝົນຕົກ ຝົນລິນ ງຽບເນາະ ບໍ່ມີລູກຄ້າ ໄປກັນນອນໝົດ ບໍ່ມີເງິນແລ້ວ ຊື້ຄູ່ມື້ຄູ່ວັນກະ ເຄື່ອງມັນກະຫຼາຍຢູ່ ໄດ້ຊື້ຄູ່ມື້ຄູ່ມື້ກະບໍ່ໄດ້ແລ້ວ. ໂດຍ ເບິດທຸກຢ່າງ ບໍ່ເຫຼືອຫຍັງ ຊ່ອຍໄດ້ໝົດ. ໄປພີ່ນ້ອງເອີຍ ເອົາເດີນທາງກ່ອນເດີ ບາດນີ້ເດີ ພີ່ນ້ອງເດີເນາະ. ຂອບຄຸນຂອບໃຈຫຼາຍທີ່ເຂົ້າຕິດຕາມຮັບຊົມໄປເນາະ. ເອົາເດີນທາງກ່ອນ ສະບາຍເດີ ໂດຍ ພີ່ນ້ອງເອີຍ ເຈີກັນບ້ານນ້ອງອັບດຸນ ໂດຍ ເນາະ. ເອົາເດີນທາງກ່ອນ ພົບກັນໃໝ່ຄລິບໜ້າເດີ ພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ. ເລາະຕະຫຼາດ ຫາຊື້ເຄື່ອງ ແລ້ວກໍອອກເດີນທາງໄປຕະຫຼາດເມືອງທ່າແຕງນີ້ແຫຼະ ພີ່ນ້ອງເອີຍ. ບາຍບາຍ.